ແຈ່ວ ມາພີ່ນ້ອງ ກິນເຂົ້າປ່າ. ເອົ້າ ອັນນີ້ບໍ່ທັນສຸກ. ຂ້ອຍບໍ່ເອົານຳນະ. ເອົາ ໂຕນີ້ຈົນໄໝ້. ເອົາ ຄືເກົ່າພີ່ນ້ອງ. ເອົາ ໃຫ້ແລ້ວບໍ່? ບໍ່ແລ້ວ ໃຫ້ຂ້ອຍເອງກ່ອນນະ. ຄືເກົ່າພີ່ນ້ອງ ມື້ນີ້ກິນເຂົ້າປ່າ ຂາດແຕ່ຜູ້ໜຶ່ງ ຕົວະ ບໍ່ມານຳ ກໍເລີຍເຮັດໃຫ້ສອງຄົນເຮົາບໍ່ໝານນີ້. ເຈີປາໃຫຍ່ ເຈີຍາມໃດຫຼຸດຍາມນັ້ນ. ເອົາ ປາເຈົ້າເຂົາ ຂໍໃຫ້ລູກຫຼານຫາຢູ່ຫາກິນ ຂໍໃຫ້ມັນໝານໄດ໋ ມື້ແລງນີ້. ຕອນເຊົ້າບໍ່ໝານແລ້ວ ຕອນແລງນີ້ຂໍໃຫ້ໝານປາໃຫຍ່ອີກ. ແຈ່ວສອງສະຕາຍ ສອງລົດຊາດ. ໝາກເຜັດຄືເກົ່າ ກັບໝາກເຜັດຄືເກົ່າ ຕ່າງແຕ່ວ່າມັນເຜົາ ມັນບໍ່ເຜົາ. ເຂົ້າມາມື້ນີ້ ຖືມາເບິ່ງນີ້ ບັກຫຼາຍໆ ຖືມາວ່າຊິເຜື່ອ. ສົງໄສນາຍພານມັນຢ້ານເມຍ. ປາລູກໝັກມື້ນີ້ ຂໍພໍຂໍ. ມັນບໍ່ມີໄຂ່ເນາະ. ຄ່ອຍເອົາໄດ້ປາ. ມັນດີຂະໜາດປານະ. ເຂົາຈູດປ່າ. ພວກຫາກິນເຂົາຈູດ. ເປັນຫຍັງ? ກໍຄືວ່າພວກຫາກິນ ໂຕກໍໄປຫາກິນ. ພວກຫາກິນບ່ອນບອກ ກໍເຂົາຈູດແຖວນັ້ນ. ຄັນວ່າເຂົາຈູດແລ້ວໜູນີ້ສະບາຍ ແຖວນີ້ສຸດຫຼາຍ. ໜູບໍ່? ມັນຍາກທາງເຂົາຍ່າງ. ມີແຕ່ຫຍ້າຄາ. ເຫັນຂ້ອຍໄປເອົາມື້ນັ້ນ. ມັນຊິໄໝ້ຮອດເຮົາບໍ່? ຮອດ ມັນກໍໄໝ້ແລ້ວເວີຍ ເຮົາຢູ່. ໂອ້ຍ ມັນຊິໄໝ້ເຮົາ ໂຕເຮົາໄດ້ບໍ່? ເຂົາຊິບໍ່ວ່າເຮົາຈູດດອກເນາະ. ວ່າກໍຖືກເຂົາດ່າຊັ້ນແຫຼະ. ນີ້ແຫຼະສາເຫດທີ່ຂ້ອຍບໍ່ກ້າເອົາລົດເຂົ້າປ່າອ້ອຍ. ວານນີ້ເມນູຫຍັງເຈົ້າເຮັດແລງ? ບໍ່ໄດ້ເຮັດ ເປັນຊີ້ນໝູ. ອໍ. ເມຍເຮັດຖ້າ. ໄປວັງໃໝ່ຈັກໜ້ອຍນີ້ ຖືກປາຄໍໃຫຍ່ຄືແນ່ເນາະ. ຕ້ອງມາບ່ອນເນາະ. ພໍແລ້ວຫັ້ນບ່ອນ. ຈູດມັນກໍໄໝ້ຊົ່ວຄາວລະ. ເພາະວ່າຄັນເດືອນ 4 ເດືອນ 5 ພຸ້ນ ເປັນແປ້ວແລ້ວແຫຼະ. ວ່າມັນຕາຍອະ ເຫື່ອອອກຕາຍແຕ່ປາຍມັນ ມັນບໍ່ໄໝ້ເບິດ. ບໍ່ເມືອຄ່ຳດອກເນາະມື້ນີ້ເນາະ. ເອົາສ່ຳພໍດີ 4 ໂມງປາຍ 5 ໂມງເມືອ. ທາງນີ້ມີປາອອດເຂົ້າບໍ່ເນາະ? ບໍ່ມີບໍ່? ປາຫຍ້າຄາ. ແຕ່ກ່ອນເຂົາປູກຫຍ້າເດ້. ເຂົາໄປແຖວນີ້ຮອດພຸ້ນ ປະລົດຢູ່ໃຕ້. ເຊື່ອງໄວ້ຢູ່ປ່າອ້ອຍ. ກາຍນີ້ໄປອີກກໍສວນກ້ວຍ. ວິດສວນກ້ວຍຈັ່ງຮອດບ້ານຄົນ. ປາດຸກນີ້ຍັງຫຼາຍເດ້ ປາດຸກນີ້. ເອົາບໍ່ໄດ້ ຄັນໝໍ້ບ້ານເຮົາບໍ່ຍາກ. ເອົາໃຫ້ມັນໄດ້ເດີ. ມັນເຂົ້າເກີບນັ້ນບໍ່ລະ ມັນຢູ່ນຳແກ້ມ. ຊຸກຊົນຢູ່ແຖວນັ້ນແຫຼະ. ບ່ອນໃດມັນເປັນເຫີບເປັນຫຍັງ ຂີ້ເຝືອກຂີ້ເຫີບ ມັນກໍເອົາໂລດ. ງາຈຸດຕະໄງເບີແມ່ງາຍໃຈງາຍບໍ່ແຖວທຸ່ງ. ລັກກິນ ກໍດີ ອັນນີ້ຕັດກໍ ພວກນັກລ່າເສັດແລ້ວ. ເດ ເຂົ້າໜຽວໃຫ້. ອ້າຍ ກູມອງນ້ອຍເຈົ້າຢູ່ຫັ້ນເດີ. ຮະ? ເພາະວ່າກູມອງນ້ອຍເຈົ້າຢູ່ຫັ້ນ. ຄືໂບຍໆຫັ້ນເດ້. ຍ ຈົນອອກໄປພຸ້ນເລີຍ ອັນຂະໜາດນີ້ຫັ້ນນີ້ ເອີ ຈົກ ອໍ ແຕ່ຄືວ່າເຂົາເກັບໃສ່ເປັນແອເດ ຈັກປຸກຈະເອົານ້ຳມາ ສອງ ເອົາໂລດ ເອີ ໄປກິນນ້ຳຕົກເລີຍ ຕຶກບາດດຽວຄືຊິພໍກິນແລ້ວໄດ້ ເອີ ເຮັດກ້ອຍເອົາ ເອີ ບາດດຽວເມືອເລີຍ. ໄດ້ແລ້ວຂຶ້ນມາເຮັດກ້ອຍແລ້ວເນາະ ຊອຍຫົວປອກຫົວປີຄັກໆ ອ້າວ ນີ້ ແມ່ນແລ້ວບໍ່? ເບິ່ງຫັ້ນ ແມ່ບໍ່ຫັ້ນ? ຊິແມ່ນຕິ ປວກລົດມັນເຫັນຂີ້ເພີເຫັນບໍ່? ຄືຊິຢູ່ໝ່ອງນັ້ນແມ່ນເນາະ. ຊິບໍ່ໄດ້ບໍ່ ຊຳຊາມຫັ້ນ? ໜ້າຈຳລັນປະນ້ອງສາວຕາມຫາດາງ ໄດ້ລານແລ້ວຟອງນີ້ ປວດ ກໍອີກຈະຕິດປະນ້ອງອຶດແລ້ວເດ້. ຕາມກັບປະມານ 20 ຮີດ 20 ຮີດທີ່ນັ້ນເນາະ ລົດຄັດ ເອົາເລີຍ ໄມ້ມາທາງນີ້ ປັກມອງເລີຍເດ. ປູແຮກ່ອນເດີ ປູແຮໝົດໄປປູໝໍ້ ຈັກໜ້ອຍວ່າລົງອີກ. ອ້າວ ພີ່ນ້ອງເອີຍ ຫຼັງຈາກກິນເຂົ້ານ້ຳສາມປາແລ້ວລຽບຮ້ອຍ ທາງນາຍພານເພິ່ນວ່າພາກັນລົງກູແຫກູມອງຂຶ້ນ. ອັນນີ້ມອງນ້ອຍກໍຊິໄດ້ປານ້ອຍອີກເດ້ ບັດນີ້ກໍຊິປະມານນີ້ເດ້ ທາງເພິ່ນວ່ານີ້ ປາລົດປາລາດ ປາເຫັດຫຼອກເຫັດລາບກໍໄດ້ໝົດມື້ນີ້ ເພິ່ນວ່າຜິດພາດທາງເຕັກນິກນິດໜ້ອຍ ເພິ່ນວ່າ ແຕ່ວ່າກໍໄດ້ຄືເກົ່ານັ້ນແຫຼະ ເພິ່ນວ່າ ເອີ ໝານຄືເກົ່າ ເພິ່ນວ່າ ມາມື້ນີ້ ມາສອງ ນັດກັນວ່າຊິມາສາມ ພີ່ນ້ອງເອີຍ ພັດວ່າມາຮອດປ່າແລ້ວ ເອີ ກໍຄືວ່າລຸຍຕໍ່ແຫຼະ ຜູ້ໜຶ່ງບໍ່ມາແຫຼະ ຈັກຂາລູກນ້ອຍ ຈັກອີ່ຫຍັງດອກ. ມື້ນີ້ເພິ່ນວ່າເມຍກໍຄືຊິບໍ່ຮ້າຍດອກ ຢາກມາແດ່ ເພິ່ນວ່າ ອາດຊິຈົ່ມແດ່ໜ້ອຍໜຶ່ງ ສັວເອົາຂີ້ປາອອກ ເພາະວ່າມີແຕ່ປານ້ອຍ ເພິ່ນວ່າ. ເອົ້າ ທາງນາຍພານເພິ່ນວ່າ ມື້ໜ້າມີໂອກາດໄປອີກບໍ່? ໄປ ແນ່ ບໍ່ຍອມ ເພິ່ນເຈີປາຄໍໃຫຍ່ ເພິ່ນວ່າຈັບບໍ່ໄດ້ ຜິດພາດທາງເຕັກນິກ. ນີ້ແລ້ວ ຂອງດີເຮົາ ມື້ນີ້ ສາມຫົວ ສີ່ຫົວພຸ້ນແຫຼະ ສາມຊຸມ ສີ່ຊຸມ ເພິ່ນວ່າ ເພິ່ນວ່າຄວາຍອີ່ຫຍັງລະ ຄວາຍສາມແມ່ແຫ່ສາມຊຸມບໍ່? ມື້ນີ້ຄືຊິກາຍສາມແມ່ດອກເນາະ. ລາວເວົ້າມ່ວນເດ້ ມ່ວນ. ຕັ້ງໄງ ເຊິ່ງນັ້ນທີ່ເອົາບໍ່ຈານ ທີ່ຄົນໄປແບກຍົກຍໍຕູ້ຊອຍ ແຕ່ເປັນຄົນຫອຍ ທີ່ເອົາ ທີ່ວ່າ ຕໍ່ໄປກໍຊິໄດ້ມີວົງດົນຕີແລ້ວ ວົງໃຫຍ່ ສະບາຍ ເພາະວ່າອີເຕົາຈ້າງໂຄສົກເນາະ ເຮົາເປັນ ເຊິ່ງນາຍພານເພິ່ນໝານຄູນສອງມື້ນີ້ ເພິ່ນວ່າ ໝານປາແດ່ ໝານເຫຼັກແດ່ ເຫຼັກລາຄາ 40,000 ກີບ ໃຜຊິໄດ້ດອກໜຶ່ງ ເຫຼັກດອກ 40,000 ກີບ ຜູ້ເພິ່ນໝານປາໃຫຍ່ ອັນນີ້ກໍຄືໂຕທັອບຂອງມື້ນີ້ ເພິ່ນວ່າ ຂ້ອຍມີແຍງ ຖົງແຍງຢູ່ໃນອັນນັ້ນຂ້ອຍ ນີ້ໆ ມີຢູ່ ອ້າຍມີແນວໃສ່ຢູ່ ແຕ່ບໍ່ເອົາຕະປູເດ້ ເອົາແຕ່ປາ ອ້າວ ຕົກລົດ ໂອ້ ຕອບຈົບ ລູກເຂີຍ ຕ້ອນຮັບ ຕ້ອນຮັບ ລູກເຂີຍຕ້ອນຮັບພໍ່ເຖົ້າບໍ່ທຳມະດາ ເຕີ ປາໂຕ ຫົວເສືອ ຂຶ້ນມາແຕ່ໜ້າເມື່ອຍໆ ໄດ້ຍົກອັນຕົກລົດ ໂພດ ມາຮອດເຮືອນມາແຕ່ຫາປາ ໂອ້ ພໍ່ເຖົ້າຍັງປັ່ນປາຢູ່ ລູກເຂີຍກຽມນີ້ ຫຼິ້ນທາງນີ້ ເອົາ ຈັກແມ່ນເຂົ້າໃຈພໍ່ເຖົ້າຄັກເນາະ ໄດ້ໜ້ອຍດຽວ ໄດ້ຢູ່ພໍແລ້ວແລງນີ້ ຖາມສະໝັກໄປເລີຍ.